ສ່ວນເສັ້ນທາງຢູ່ໃນເຂດບ້ານບວດຄຳນີ້ກະຍັງເລັ່ງກ່ຽວກັບຮ່ອງລະບາຍນ້ຳຢູ່ເດ້ນີ້. ເພິ່ນລົດກະເທໄປເລື້ອຍແຕ່ລະມື້ເນາະ. ຈຸດນີ້ຈະເປັນຄອງນ້ຳ ໂອ້ ຍາວຢຽດເລີຍ ຄອງນ້ຳເພິ່ນ. ດຽວເຮົາມາຕິດຕາມ ແລະ ອັບເດດເສັ້ນທາງຢູ່ໃນເຂດບ້ານເວີນຄຳພີ່ນ້ອງ, ບ້ານເວີນຄຳ ເມືອງໄຊທານີອີກທີໜຶ່ງ ຢູ່ໃນຊ່ວງເດືອນເມສາ ປີ 2026 ວ່າເພິ່ນຈະມີຄວາມຄືບໜ້າໄປຫຼາຍສ່ຳໃດ ສຳລັບເສັ້ນທາງເພິ່ນກຽມທີ່ຈະເທເປຕົງເນາະ, ສຳລັບເສັ້ນທາງບ້ານເວີນຄຳ ຈາກທ່າງ່ອນໄປບ້ານເວີນຄຳນີ້ນຳກັນອີກເທື່ອໜຶ່ງ. ຈຸດນີ້ກະຮູ້ສຶກວ່າຈະເປັນຮ່ອມເກົ້າເນາະ ຂອງບ້ານເວີນຄຳ. ນາຍຊ່າງເພິ່ນກຳລັງຂຸ້ນຂ້ຽວກ່ຽວກັບຄອງລະບາຍນ້ຳຢູ່ຄືກັນ ແຕ່ລະມື້ແຕ່ລະເວັນແບບນີ້ແຫຼະພີ່ນ້ອງເອີຍ. ບໍ່ມີພັກບໍ່ມີຢ່ອນເດ້, ພັກສະເພາະວັນສິນ ສຳລັບນາຍຊ່າງເຮົານີ້ນະ. ເອົາໃຈໃສ່ຢູ່ພີ່ນ້ອງເອີຍ, ລົງມືເຮັດທຸກມື້ທຸກເວລາຄືກັນ. ອາດຈະບໍ່ໄວແດ່ກະບໍ່ເປັນຫຍັງ, ແນມວ່າໄດ້ເຮັດໄປແຕ່ລະມື້. ກະອີກບໍ່ດົນ ເຮັດໄປເລື້ອຍໆຈັ່ງຊີ້ ບໍ່ແລ້ວມື້ໃດກະແລ້ວມື້ໜຶ່ງຫັ້ນລະຫວາເນາະພີ່ນ້ອງເອີຍ. ຍັງໄຄກວ່າບໍ່ເຮັດອັນໃດເລີຍ ກ່ຽວກັບຄອງລະບາຍນ້ຳ ກ່ຽວກັບທາງເທຄອນກຣີດ ສຳລັບຈຸດນີ້ນີ້ເນາະ. ສຳລັບຈຸດນີ້ເພິ່ນກຳລັງຕີແບບ, ນາຍຊ່າງກຳລັງຕີແບບໄວ້ ຕຽມທີ່ຈະເທອີກເລນໜຶ່ງສາກ່ອນ ວ່າຊັ້ນຕໍ່ໄປ. ສຳລັບຈຸດນີ້ຢູ່ທາງໜ້າວັດພີ່ນ້ອງ, ຢູ່ຕໍ່ໜ້າວັດເວີນຄຳ ກະໜ້າວັດບ້ານເວີນຄຳນັ້ນເອງ. ນາຍຊ່າງກຳລັງລົງມືເຊັກລະດັບ ແລ້ວກະຕີແບບໄວ້ ຕຽມທີ່ຈະເທເປັນລາຍການຕໍ່ໄປ. ມີຄວາມຄືບໜ້າໄປເລື້ອຍໆຢູ່ພີ່ນ້ອງເອີຍ. ເພິ່ນຈະເທເປັນຍ່ານເປັນຍ່ານໄປຢູ່ປະມານນີ້ແຫຼະ ສຳລັບເສັ້ນທາງເທເລນໃດເລນໜຶ່ງສາກ່ອນເນາະ. ຊຸ່ມຊ່ຳ ຊຸ່ມຊ່ຳພີ່ນ້ອງເດ້. ບາງຈຸດເພິ່ນກະສີດນ້ຳໄປພ້ອມເດ້. ໂອ້ ຄົນຄືເຮັດຈ້ອມກັນແທ້. ຄືວ່າຈ່ອງບໍລິສານກວ້າງນະ. ໂອ້ ແຕ່ວ່າກໍກວ້າງເຕີບແລ້ວເດ້, ເຕັມໄປທັງເລນໃດເລນໜຶ່ງແລ້ວເດ້ຫັ້ນເນາະ. ເຂດບ້ານເວີນຄຳພີ່ນ້ອງ, ຮູ້ສຶກວ່າເພິ່ນກໍຈະສີດນ້ຳໄປ. ໂອ້ ເປັນຕາຢາກຢືມໄປຫຼິ້ນສົງການເນາະ. ປ້າ ຄັກເວີຍ. ເພິ່ນກໍສີດນ້ຳໄປ ໃຫ້ມັນແໜ້ນ ໃຫ້ມັນແຈບໄປເລື້ອຍຫັ້ນລະວ່າ ບໍ່ໃຫ້ມັນມີຂີ້ຝຸ່ນຂີ້ໄງ່ເນາະ. ຢູ່ໃນຊ່ວງລະຫວ່າງການເລັ່ງລັດພັດທະນາເດ້ ເຂດເວີນຄຳນີ້ນະ ກ່ຽວກັບຄອງລະບາຍນ້ຳ. ບາງຈຸດເພິ່ນກໍເທໄປແດ່ກໍມີ. ມີຫຼາຍຈຸດຢູ່ເດ້ນີ້ພີ່ນ້ອງ. ນີ້ຄືຈຸດນີ້ອີກຈຸດໜຶ່ງເດ້ນີ້ ເທຮຽບຮ້ອຍ ຄວາມໜາກໍມາດຕະຖານເລີຍ. ມີຫຼາຍຈຸດສົມຄວນເດ້ນີ້. ຕໍ່ມາກໍເຂດບ້ານຈະເລີນໄຊບາດນີ້ ນີ້ປ້າຍເພິ່ນນະ. ຕໍ່ຈາກບ້ານເວີນຄຳກໍຈະເປັນບ້ານຈະເລີນໄຊເບື້ອງກຳຊ້າຍ. ອັນນີ້ກໍຈະເປັນຕະຫຼາດຊຸມຊົນນ້ອຍໆ ຕະຫຼາດນ້ອຍເຂດບ້ານຈະເລີນໄຊເດ້. ເບື້ອງຊ້າຍມືເຮົານີ້ກໍເທຮຽບຮ້ອຍ. ເພິ່ນຈະເທເປັນຊ່ວງເປັນຍ່ານໄປແບບນີ້ແຫຼະພີ່ນ້ອງເອີຍ ຢູ່ໃນເຂດເວີນຄຳມາຫາບ້ານຈະເລີນໄຊນີ້ນະ ຖືວ່າມີຄວາມຄືບໜ້າໄປຄືກັນເນາະ ແຕ່ລະມື້ຫັ້ນນະ. ເດ້ ມາເຖິງຈຸດນີ້ເພິ່ນກຳລັງຕີແບບ ເອົານ້ຳມາສີດແບບ ຕຽມທີ່ຈະເທລາງນັ້ນເອງເນາະ. ລົດນ້ຳມາບໍລິການເລີຍ ຕໍ່ໜ້າຄ້າຍທະຫານນັ້ນເອງ. ນີ້ ໂອ້ ຄວາມໜາຂອງເພິ່ນນະພີ່ນ້ອງ 20 ປາຍເຊັນ. ຖືວ່າສະຫຼຸບແລ້ວເທໄປຫຼາຍຈຸດພີ່ນ້ອງເອີຍ. ເຂດບ້ານເວີນຄຳຈະເລີນໄຊນີ້ເທໄປຫຼາຍຈຸດ. ໂອ້ຍ ຂໍຫຼົບຈອດໃຫ້ລົດເພິ່ນໄປກ່ອນ. ມາເບິ່ງຄວາມຄືບໜ້າເຂດເວີນຄຳ ບ້ານຈະເລີນໄຊ ພີ່ນ້ອງເອີຍ. ຢູ່ໃນຊ່ວງເດືອນເມສານີ້ແຫຼະ ເດືອນທີ່ວ່າຮ້ອນໆ ແລ້ວກໍຈະມີອັນ ໃຫ້ລະວັງກ່ຽວກັບພາຍຸລະດູຮ້ອນເດີພີ່ນ້ອງເອີຍ ເດືອນນີ້ນະ ເດືອນເມສາ ເດືອນທີ່ວ່າອາກາດຮ້ອນອົບອ້າວ ເດືອນນີ້ນະ. ໂອ້ ລົດນາຍຊ່າງມັນກຳລັງແກ່ເຫຼັກໄປ ເພື່ອຈະກຽມໄດ້ເທພື້ນໄດ້ຫັ້ນ. ເຮັດຄັກເວີຍ. ໂອ້ ມີຄວາມຄືບໜ້າໄປຫຼາຍຢູ່ເດ້ນີ້ ເຂດນາຍຊ່າງເພິ່ນນັ້ນເຮັດທາງນີ້ນະ. ນີ້ ຈຸດນີ້ກໍເປັນຈຸດທີ່ວ່າຕະຫຼາດນ້ອຍ ກ່ອນທີ່ຈະທາງແບ່ງບ້ານໜອງເຂັງ ຈຸດນີ້ເນາະ ທາງແບ່ງໄປບ້ານໜອງເຂັງ ຈະເປັນຕະຫຼາດຊຸມຊົນຕອນແລງນ້ອຍໆດອກ ຈຸດນີ້ກໍຄືກັນ. ກະເທຄືກັນເນາະພີ່ນ້ອງ ກະເທແຕ່ເລນດຽວ ເປັນຊ່ວງ ເປັນຊ່ວງເປັນຍ່ານໄປ. ມາເຖິງຈຸດນີ້ ໂອ້ ລົດຈົກເພິ່ນກຳລັງມາປັບ ລົດຈົກກຳລັງກຽມຊິມາປັບໜ້າດິນ ນີ້ກຳລັງແລ່ນມາ ກຽມປັບໜ້າດິນແລ້ວ ແລ້ວກໍກຽມເທວ່າຊັ້ນຕໍ່ໄປ. ດັງແຮງ ນີ້ ໂອ້ ເພິ່ນກຳລັງຂູດໜ້າທາງເດີມອອກ ເພື່ອທີ່ຈະອັດໃໝ່ຫັ້ນແຫຼະພີ່ນ້ອງເອີຍ. ຍາວຢຽດເລີຍ ເຂດບ້ານຈະເລີນໄຊພີ່ນ້ອງ. ເສັ້ນທາງທີ່ວ່າຈະແລ່ນໄປຫາໂຮງງານເບຍໄຮເນເກັນຫັ້ນນະ ຈຸດນີ້ເນາະ ຈະມີປ້ຳນ້ຳມັນແດ່ ປ້ຳນ້ຳມັນຫັ້ນປິດເປັນທີ່ລຽບຮ້ອຍແລ້ວແຫຼະຫວາ ນ້ຳມັນອາດຈະໝົດ. ຈຸດນີ້ກໍເທໄປເລນໜຶ່ງ ໂອ້ ລົດພ່ວງ ລົດເທຣເລີມາຫຼາຍແທ້ ປາດໂອ້ ສັນຕິໄຊ ສົງໄສລົດກ່ຽວກັບອັນໄປໂຮງງານເບຍພຸ້ນມັ້ງນີ້. ຈຸດນີ້ແມ່ນເພິ່ນກຳລັງເທບລັອກ ບລັອກປິດຝາລາງລະບາຍນ້ຳຫັ້ນນະເນາະ ທີ່ເປັນຂາວໆຫັ້ນລະແມ່ນແຫຼະ. ເພິ່ນກໍຕີແບບໃສ່ບລັອກແລ້ວກໍເອົາລົດໂມ່ມາເທ. ກຳລັງເທຝາລາງລະບາຍນ້ຳ. ຕະຫຼອດທັງແຖບເນາະ ຕະຫຼອດທັງເສັ້ນທາງນີ້ ຮູ້ສຶກວ່າເພິ່ນກໍຈະເທໄປເປັນຊ່ວງເປັນຊ່ວງແບບນີ້ແລ້ວເດ້ ຢູ່ໃນເຂດບ້ານເບືອນຄຳນີ້ພີ່ນ້ອງ. ບລັອກອັນຝາລາງນີ້ກໍເພິ່ນກໍຕີແບບໄວ້ ຕີບລັອກໄວ້ ຕຽມທີ່ຈະເທນີ້ໃນໄວໆນີ້ເດ້ນີ້. ມີຄວາມຄືບໜ້າໄປຫຼາຍຢູ່ເດ້. ອັນນີ້ກໍລົດໂມ່ອີກຄັນໜຶ່ງ ສະແດງວ່າເພິ່ນກໍເທຈົນປູນໝົດໄປລະມັ້ງນີ້ນະ. ກໍຢາກຊົນອາວຸດກັນໜ້ອຍໜຶ່ງເມື່ອກີ້ນີ້ ໃຈເຢັນໆເນາະພີ່ນ້ອງເອີຍ. ເລັ່ງລັດພັດທະນາໄປ ແຕ່ລະມື້ແຕ່ລະເວັນໄປນີ້ ເທປູນໄປໃໝ່ໆລະນີ້ນະ. ຕີແບບໄປແລ້ວກໍມີ ໂອ້ ຫວດນ້ຳແບບນີ້ເລີຍ. ອໍ ນີ້ ລົດໂມ່ປູນຄັນເມື່ອກີ້ນີ້ແຫຼະ ນີ້ນະ ເທໄປ ກ່ຽວກັບລາງລະບາຍນ້ຳ. ສ່ວນຈຸດນີ້ເພິ່ນກຳລັງເອົາຊາຍມາລົງ ກຽມທີ່ຈະປັບພື້ນ ປັບໜ້າທາງແລ້ວກໍເທໄດ້ນີ້ ຈຸດນີ້ນະ. ສັງເກດເຫັນເພິ່ນຕີແບບໄວ້ ເອີຍ ອື່ນນີ້ໄດ້ເທແລ້ວນີ້ນະ. ນີ້ ມາດຕະຖານເລີຍພີ່ນ້ອງເອີຍ. ລະດັບມາດຕະຖານສາກົນເລີຍແຫຼະ ຢູ່ຕໍ່ໜ້າວັດເບືອນຄຳ ສຳລັບຈຸດນີ້ນີ້ເນາະ. ໂອ້ ຄືວ່າແຄບແທ້ລະ. ສຸດຍອດພີ່ນ້ອງ ເພິ່ນປັບ ເອົາຊາຍປັບໄວ້ນີ້ ມື້ອື່ນເຊົ້ານີ້ໄດ້ເທຮຽບຮ້ອຍແລ້ວນີ້ນະ. ເຫຼັກຕະແກງເພິ່ນກໍເອົາມາ ກຽມທີ່ຈະເອົາເຫຼັກຕະແກງເຂົ້າໄປ. ສຸດຍອດຫຼາຍ ຄືບໜ້າໄປເລື້ອຍໆຢູ່ພີ່ນ້ອງ ສຳລັບເຂດບ້ານເວີນຄຳ ກໍຢູ່ໃນພື້ນທີ່ຂອງເມືອງໄຊທານີຄືກັນວ່າຊັ້ນຕໍ່ໄປ. ກໍຖືວ່າມີຄວາມຄືບໜ້າໄປຫຼາຍສົມຄວນຢູ່ເດ້ພີ່ນ້ອງເອີຍ. ຢູ່ໃນຂອບເຂດບ້ານເວີນຄຳນີ້ເນາະ ຖືວ່າຄືບໜ້າໄປຫຼາຍ ກໍຄ່ອຍເຮັດຄ່ອຍພັດທະນາໄປຫັ້ນລະຫວາພີ່ນ້ອງເອີຍ. ນີ້ລັກສະນະການຕີບລັອກຂອງເພິ່ນພີ່ນ້ອງ ຈຸດນີ້ກໍຫາກະເທໄປໃໝ່ໆ ເຮັດເປັນຢ່ອງໄວ້ແຕ່ຫິ້ວ ເພື່ອເປັນຫູຫິ້ວ ເວລາເປີດຝາຫັ້ນເນາະ ເວລາເຮົາເບິ່ງ ເວລາເຮົາອະນາໄມວ່າຊັ້ນໄປ ກໍຈະເຮັດຫູເປັນຫ່ວງໄວ້ ເວລາທີ່ວ່າເຮົາທຳຄວາມສະອາດບໍ່ໃນຕໍ່ໜ້າຫັ້ນນະ ຈະເປັນຫູຫິ້ວ. ກໍຈະມີພຽງສ່ຳນີ້ແຫຼະພີ່ນ້ອງເອີຍ ເສັ້ນທາງພາຍໃນເຂດບ້ານເວີນຄຳເນາະ ທ່າງ່ອນເວີນຄຳ ໄປຫາເຂດຈະເລີນໄຊວ່າຊັ້ນຕໍ່ໄປ. ກໍຖືວ່າເພິ່ນກໍມີຄວາມຄືບໜ້າໄປພໍສົມຄວນ. ກໍຂໍຂອບໃຈທຸກທ່ານໃຫ້ການຕິດຕາມ ແລະ ຮັບຊົມ. ດຽວເອົາໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ກໍ